ຂ່າວດີພີ່ນ້ອງລາວ ເພື່ອນຮັກຫວຽດນາມບໍ່ຖິ້ມກັນ ພ້ອມທີ່ຈະສົ່ງນ້ຳມັນ 50 ລ້ານລິດ ມາຊ່ວຍແກ້ໄຂບັນຫາຂາດແຄນນ້ຳມັນຢູ່ທີ່ ສປປ ລາວ. ທັກທາຍສະບາຍດີ FC ແຟນຄລັບ ພີ່ນ້ອງຊາວລາວ ທັງພາຍໃນ ແລະ ກະຕ່າງປະເທດ ມາພົບມາພໍ້ກັນຄລິບນີ້ ເປັນເລື່ອງລາວດີໆ ທີ່ເກີດຂຶ້ນຈາກການຮ່ວມໄມ້ຮ່ວມມື ແລະ ກະມິດຕະພາບອ້າຍນ້ອງລາວຫວຽດນາມ ຍາມໃດກະຕ້ອງໄດ້ຊ່ວຍເຫຼືອເຊິ່ງກັນແລະກັນ. ຄຳໝັ້ນສັນຍາຕັ້ງແຕ່ປາງສົງຄາມຍັງໃຊ້ໄດ້ໃນທຸກວັນນີ້. ມີຫຼາຍສິ່ງຫຼາຍຢ່າງທີ່ຫວຽດນາມຊ່ວຍເຫຼືອອຸ້ມຊູລາວເຮົາມາໂດຍຕະຫຼອດ, ແຕ່ວ່າບໍ່ຕົກເປັນຂ່າວ. ແຕ່ວ່າຄັ້ງນີ້ນີ້ກະຖືວ່າເປັນຂ່າວດີຂ່າວໃຫຍ່ທີ່ສຸດສຳລັບ ສປປ ລາວ ຂອງພວກເຮົາ. ທຸກມື້ນີ້ທົ່ວໂລກໄດ້ຮັບຜົນກະທົບເປັນໄລຍະເວລາເກືອບເຄິ່ງເດືອນໄປແລ້ວ. ວິກິດການຂາດແຄນນ້ຳມັນ ທ່ານຜູ້ຊົມ FC ແຟນຄລັບ, ບໍ່ວ່າຈະປະເທດໃດຢູ່ອ້ອມຂ້າງ, ບໍ່ວ່າຈະປະເທດທີ່ມີໂຮງກັ່ນເປັນຂອງຕົນເອງ, ມີບໍ່ນ້ຳມັນເປັນຂອງຕົນເອງ ກໍຍັງວ່າເດືອດຮ້ອນ. ມີບໍ່ນ້ຳມັນກໍບໍ່ສາມາດສົ່ງອອກໄປຂາຍໄດ້. ມີບັນຫາຫຼາຍສິ່ງຫຼາຍຢ່າງ ຕັ້ງແຕ່ມື້ແລກທີ່ອາເມລິກາກັບອິດສະຣາເອວຕັດສິນໃຈເນາະ ບຸກເຂົ້າຖະຫຼົ່ມນ່ານຟ້າຂອງເຕຫະຣານ ຫຼືວ່າປະເທດອີຣານນັ້ນເອງເນາະ. ການຂາດແຄນນ້ຳມັນກໍເປັນສັນຍານສົ່ງມາເນືອງນິດລຽນຕິດ ຈົນທຸກມື້ນີ້ເຮັດໃຫ້ປະເທດລາວຂອງພວກເຮົາຫຼາຍປ້ຳໄດ້ປິດທຳການຄ້າຂາຍໄປເປັນທີ່ສຳເລັດຮຽບຮ້ອຍ. ແຕ່ຂະໜາດໃນຕົວເມືອງວຽງຈັນນັ້ນ ລ່າສຸດມື້ນີ້ມີ 255 ປ້ຳ, ມື້ນີ້ເປີດພຽງແຕ່ 123 ປ້ຳ, ປິດໄປເປັນເຄິ່ງຫຼາຍ, ບໍ່ມີນ້ຳມັນມາກະແຈກກະຈາຍໃຫ້ເນາະ. ທັງຝັ່ງໄທກະລົດການສົ່ງອອກໃຫ້ເຮົາ, ຕ້ອງໄດ້ໄປເພິ່ງສ່ວນໜຶ່ງຈາກຫວຽດນາມ ແລະກະຈີນ, ແຕ່ມັນກະຍັງບໍ່ພຽງພໍ, ທ່ານຜູ້ຊົມ. ຫຼາຍປ້ຳບໍ່ມີນ້ຳມັນຂາດແຄນ ແລະ ອີກຢ່າງໜຶ່ງກະຄົນເຮົາກະພາກັນກັກຕຸນນ້ຳມູກນ້ຳມັນ, ເພາະວ່າຮູ້ໄປໜ້າວ່ານ້ຳມັນມັນຈະຂາດໄປໜ້າ, ຮີບໄປຊື້ມາໄວ້. ຫ້າມກັນບໍ່ໃຫ້ໃສ່ຕຸກກະມີ, ຫ້າມບໍ່ໃຫ້ໂພສໃສ່ຕຸກຂາຍ, ຖ້າໂພສການປັບໃໝກະເຖິງ 100 ລ້ານກີບກໍມີ. ປານນັ້ນມັນກະຍັງມີຄົນກັກຕຸນນ້ຳມັນ, ເອົາລົດຈັກໄປໃສ່, ມາດູດອອກ ແລ້ວກະໄປໃສ່ຕື່ມ, ດູດອອກໃສ່ຖັງ ແລ້ວໄປໃສ່ຕື່ມ, ກາຍເປັນການສະສົມນ້ຳມັນໄປອີກແລ້ວ. ມີມາດຕະການຫຼາຍສິ່ງຫຼາຍຢ່າງ, ແຕ່ກະເອົາບໍ່ຢູ່, ທ່ານຜູ້ຊົມ FC ແຟນຄລັບ ແລະ ລັດຖະບານກໍພະຍາຍາມເລັ່ງລັດເຂົ້າໄປກວດສອບປ້ຳນ້ຳມັນທີ່ປິດ, ທັງໆທີ່ມີລາຍຊື່ບໍລິສັດ, ລາຍຊື່ປ້ຳນຳເຂົ້ານ້ຳມັນ, ແຕ່ປ້ຳປິດ. ທາງລັດຖະບານກໍເຂົ້າໄປກວດສອບ, ກໍມີຫຼາຍປ້ຳກັບຄືນມາເປີດ, ກ້າເວົ້າເລີຍ, ເປັນຕົ້ນແມ່ນ ປຕທ ຕັ້ງແຕ່ 3 ມື້ແລກທີ່ເກີດສົງຄາມ, ປິດ 10 ກວ່າວັນ. ບັດເຫັນມື້ວານມື້ກ່ອນນີ້ໄດ້ຍິນວ່າເຂົາໄປກວດສອບ, ເຂົາຊິລົງກວດສອບປັບໃໝ, ເປີດ, ມາເປີດແລ້ວໄດ໋ນີ້ໄດ໋. ປຕທ ຢູ່ແຖວຫຼັກ, ກ່ອນຊິຮອດຫຼັກ 21 ເປີດແລ້ວທຸກຄົນເອີຍເນາະ. ດ້ວຍຄວາມວ່າວິກິດການນ້ຳມັນທີ່ມັນມາເຖິງຂັ້ນນີ້ ແລ້ວກໍມັນຍັງຊິເປັນແບບນີ້ອີກຫຼາຍອາທິດ ຫຼາຍເດືອນ, ທັງ ສປປ ລາວ ກໍບໍ່ນິ່ງນອນໃຈເຂົ້າໄປຫາອ້າຍນ້ອງຫວຽດນາມ, ທັງຫວຽດນາມກໍບໍ່ລໍຊ້າ, ແບ່ງປັນນ້ຳມັນທີ່ຕົນເອງກໍມີພຽງແຕ່ໜ້ອຍນິດເນາະ, ແບ່ງປັນນ້ຳມັນຂອງຕົນເອງ, ຕັດສິນໃຈຈະສົ່ງມາໃຫ້ລາວແກ້ຂັດສົນການຂາດເຂີນນ້ຳມັນ 50 ລ້ານລິດ. ປາດໂທ້, 50 ລ້ານລິດນີ້ມັນບໍ່ທຳມະດາເດ້ເນາະ. ແຕ່ວ່າໄດ້ຍິນຂ່າວໆວ່າເຮົາໃຊ້ນ້ຳມັນມື້ໜຶ່ງນີ້ 4 ລ້ານລິດ ຢູ່ໃນປະເທດລາວເຮົານະ, ທັງພາກໃນຕົວເມືອງ ແລະກະທັງອຸດສາຫະກຳ ບໍ່ຮອກບໍ່ແຮ່ ຂຸດຄົ້ນຕ່າງໆ, ໂຄງການສ້າງຂອກສ້າງເຂື່ອນ ສ້າງຖະໜົນຫົນທາງ, ລວມໆແລ້ວ 4 ລ້ານລິດຕໍ່ມື້. ແຕ່ຄັນຖ້າເຮົາໄດ້ມາ 50 ລ້ານລິດ, ເຮົາກໍຊິໄດ້ໃຊ້ຢູ່ຮອດເດືອນບໍ່ທຸກຄົນເອີຍ? ເອົາ 5 ຫານ 4 ໄດ້ເທົ່າໃດ? ຫ້ວຍ ກະໄດ້ຫຼາຍມື້ເຕີບຫັ້ນແຫຼະ ທ່ານຜູ້ຊົມ FC ແຟນຄລັບເນາະ, ກະຊິໄດ້ຢູ່ເຄິ່ງເດືອນ ທ່ານຜູ້ຊົມເອີຍ. ອັນນີ້ຄືເປັນການແກ້ຂັດແກ້ສົນຊ່ວຍກັນ ແລະ ແຜນການໃນຕໍ່ໜ້າ ລາວຫວຽດນາມຈະຮ່ວມມືກັນໜັກແໜ້ນກວ່າເກົ່າກ່ຽວກັບເລື່ອງນ້ຳມັນ. ພວກເຈົ້າຮູ້ບໍ່? ຈະສ້າງສາງ ແລະ ທໍ່ສົ່ງນ້ຳມັນ ເພື່ອລົດຕົ້ນທຶນ, ເຜີໆອາດຈະສ້າງສາງຢູ່ທາງ ຝັ່ງລາວພີ້ ແລ້ວກໍຕໍ່ທໍ່ນ້ຳມັນຂ້າມໄປທາງຝັ່ງຫວຽດນາມເນາະ. ລົດຂອງຫວຽດນາມນີ້ຂີ່ຈາກຖະໜົນໄຮເວມາ ແລ້ວກໍມາຖອກໃສ່ສາງຝັ່ງນັ້ນ, ທໍ່ກໍຈະສົ່ງຂ້າມມາຝັ່ງລາວ. ເພາະວ່າລະຫວ່າງລາວກັບຫວຽດນາມມີຊາຍແດນທີ່ເປັນພູເຂົາເດ້. ຄັນຖ້າວ່າສ້າງສາງນ້ຳມັນຢູ່ທາງຝັ່ງລາວນີ້ໄດ້, ການຂົນສົ່ງກໍງ່າຍດາຍ. ທາງໂຄງລ່າງພື້ນຖານຫວຽດນາມນີ້ກໍມັນດີຢູ່ແລ້ວ, ຖະໜົນຫົນທາງນະ. ຂີ່ມາທາງຝັ່ງຫວຽດນາມບໍ່ຕ້ອງຂ້າມມາລາວ, ຖອກປຶບຢູ່ພຸ້ນ, ນ້ຳມັນກໍໄຫຼລົງເຂົ້າສູ່ຝັ່ງລາວ, ແລ້ວກໍໄປເອົາຢູ່ສາງນີ້ມາກະຈາຍໃຫ້ຕາມປ້ຳ. ຄັນຖ້າກໍລະນີວ່າຫວຽດນາມກັບລາວມີແຜນການເຮັດແບບນີ້, ນັ້ນໝາຍຄວາມວ່າຈັ່ງໃດ? ອະນາຄົດອັນໃກ້ຄຽງນີ້ ລາວຈະມີການນຳເຂົ້ານ້ຳມັນຈາກຫວຽດນາມເພີ່ມຂຶ້ນເນາະ. ຖາມວ່າຫວຽດນາມວິກິດບໍ່? ວິກິດ. ແຕ່ຫວຽດນາມມີຊ່ອງທາງເອົານ້ຳມັນເຂົ້າງ່າຍດາຍກວ່າລາວເຮົາບໍ່? ແມ່ນ. ທັງໄທ ທັງຫວຽດນາມ ທັງຈີນນີ້ ເຂົາເຈົ້າມີໂຮງກັ່ນເປັນຂອງຕົນເອງ, ເຂົາເຈົ້າຈະນຳເຂົ້ານ້ຳມັນດິບມາກັ່ນ ແລ້ວກໍກະຈາຍໃຊ້ພາຍໃນປະເທດ. ສຳລັບລາວເຮົານີ້ ໂຮງກັ່ນນ້ຳມັນມີແຕ່ສອງແຫ່ງ, ມັນບໍ່ພຽງພໍ, ຈຳເປັນຕ້ອງໄດ້ນຳເຂົ້ານ້ຳມັນສຸກຈາກໄທ, ຈີນ, ຫວຽດນາມ ເຫຼົ່ານີ້ເປັນຕົ້ນ. ຄັນໃນອະນາຄົດ ຄັນຖ້າລາວເຮົາມີໂຮງກັ່ນປະມານ 10 ແຫ່ງໃນປະເທດ ນຳເຂົ້ານ້ຳມັນດິບມາ, ມັນຈະເປັນໄປໄດ້ຢູ່ວ່າເຮົາເນາະ ຈະພຽງພໍໃນການໃຊ້ພາຍໃນປະເທດ. ບັດນີ້ຖາມວ່າຫວຽດນາມແບ່ງໃຫ້ເຮົາແລ້ວຈະເດືອດຮ້ອນບໍ່? ເດືອດຮ້ອນ, ເດືອດຮ້ອນຊົ່ວຄາວ. ດຽວນ້ຳມັນດິບກໍເຂົ້າມາແລ້ວເຂົາກໍກັ່ນ, ນ້ຳມັນດິບເຂົ້າມາເຂົາກໍກັ່ນ, ເຂົາກໍກະຈາຍໃຫ້ຄືເກົ່າເນາະ. ຈາກເດີມສະໄໝກ່ອນນີ້ເປັນຫຍັງຈຶ່ງບໍ່ເດືອດຮ້ອນ? ເພາະວ່ານ້ຳມັນດິບມັນສົ່ງອອກມາງ່າຍ ສະດວກສະບາຍ, ແຕ່ທຸກມື້ນີ້ມີການປິດຊ່ອງແຄບຮອມຸດ, ຜູ້ໃດບໍ່ແມ່ນມິດຕະພາບຂອງເຕຫະຣານ ເຂົາກໍບໍ່ຍອມໃຫ້ເຮືອຂົນສົ່ງສິນຄ້າ ແລ້ວກໍນ້ຳມັນຜ່ານ. ແຕ່ວ່າຫວຽດນາມ, ຈີນ, ຣັດເຊຍເຫຼົ່ານີ້ເປັນເພື່ອນແທ້ ແມ້ກະທັ່ງລາວເຮົາເປັນເພື່ອນແທ້ ຢືນຂ້າງເຕຫະຣານ. ຫວຽດນາມນີ້ບໍ່ສົນຟ້າສົນດິນເດ້ກັບຈີນ, ສົ່ງສິ່ງຂອງໄປຊ່ວຍເຫຼືອເຕຫະຣານຮຽບຮ້ອຍແລ້ວ ບັນເທົາທຸກ. ກ່ອນໝູ່ ຫວຽດນາມເປັນປະເທດແລກໃນໂລກເລີຍສົ່ງໄປເນາະ. ເພາະສະນັ້ນຫວຽດນາມມີນ້ຳມັນດິບໜ້າຈະພຽງພໍ ແລ້ວກໍມາກັ່ນ ແລ້ວກໍແບ່ງປັນໃຫ້ກັບປະເທດລາວຂອງພວກເຮົານັ້ນເອງ ທ່ານຜູ້ຊົມເນາະ. ອັນນີ້ຄືເລື່ອງລາວດີໆ 50 ລ້ານລິດຈາກເພື່ອນແທ້ ທີ່ມີມາຕັ້ງແຕ່ປາງສົງຄາມໂລກຄັ້ງທີສອງ ຮັກແໜ້ນສາມັກຄີຊ່ວຍເຫຼືອຊຶ່ງກັນແລະກັນ. ເຂົ້າເມັດຫັກ ຜັກເສັ້ນດຽວ ຫວຽດນາມກັບລາວຕ້ອງໄດ້ແບ່ງປັນກັນກິນ ນັ້ນດອກຫວາເນາະ. ເອົາ ຄລິບນີ້ກໍໜ້າຈະຝາກຝັງເອົາໄວ້ສ່ຳນີ້. ໃຜມີຄຳຕຳໜິຕິຊົມ ຄຳຄິດຄຳເຫັນແນວໃດຕໍ່ເຫດການນີ້ ກໍສາມາດສົ່ງຂ່າວມາໄດ້. ການທີ່ເຂົາເຈົ້າສົ່ງມາ ບໍ່ໄດ້ວ່າຊິສົ່ງມາຟຣີໆໃດ໋, ສົ່ງມາແບ່ງມາແລ້ວກໍໄດ້ຊື້ຄືເກົ່າຫັ້ນແຫຼະ, ຊື້ຄືເກົ່າ, ແຕ່ຍັງດີໃດ໋ ມັນມີບ່ອນໃຫ້ຊື້ໃຫ້ຂາຍຫັ້ນນະ. ປົກກະຕິຄັນເຂົາບໍ່ໃຫ້ກໍໄດ້ ເພາະບ້ານເຂົາກໍຍັງຈົນຢູ່ເດ້ ກໍລຽນຄິວກັນຄືເກົ່າ, ແຕ່ເຂົາກໍຕ້ອງແບ່ງໃຫ້ລາວ ເພາະເພື່ອນຮັກ ຮ່ວມຊະຕາກຳອັນດຽວກັນ. ຝາກຝັງຄລິບນີ້ເອົາໄວ້ອີກຄລິບກໍແລ້ວກັນ. ສຳລັບຄລິບນີ້ລາທ່ານຜູ້ຊົມໄປກ່ອນ. ສະບາຍດີ.